ສະບາຍດີ ຢູ່ກັບຊ່ອງນ້ອງແພດສາວລາວ. ມື້ນີ້ນ້ອງແພດຊິເດີນທາງກັບປະເທດໄທແລ້ວເນາະ. ມາຢູ່ບ້ານນັ້ນ 20 ມື້ກໍບໍ່ໄດ້ຖ່າຍຄລິບພີ່ນ້ອງ, ຝົນຕົກທຸກມື້ຢູ່ລາວ. ຕອນນີ້ນ້ອງແພກະຊິຖ້າພີ່ຊາຍອອກໄປສົ່ງຢູ່ສາລາ, ເຮົາກໍຊິລັດລົດໄປ ເພາະວ່າພໍ່ເພິ່ນບໍ່ວ່າງ, ເພິ່ນໄປສວນຢາງ, ເພິ່ນໄປເບິ່ງສວນຢາງໃຫ້ນ້ອງແພ. ໄປ ອອກເດີນທາງກັນເລີຍ. ຕອນນີ້ນ້ອງແພກໍໄດ້ມາຜູກແຂນນຳຍາຍ, ຍາຍເພິ່ນບໍ່ສະບາຍເນາະ. ຕັ້ງແຕ່ນ້ອງແພກັບມາບ້ານກະດູແລຍາຍຕະຫຼອດ, ມານອນເຝົ້າເພິ່ນ, ເພິ່ນບໍ່ຄ່ອຍສະບາຍ. ມື້ນີ້ນ້ອງແພກໍໄດ້ມາຜູກແຂນນຳເພິ່ນ, ເພິ່ນດີຂຶ້ນແລ້ວສີ່ຫ້າມື້ນີ້. ນ້ອງແພກໍຊິເດີນທາງໄປປະເທດໄທ ໄປຫາເງິນ, ສົ່ງຢາ ສົ່ງອີ່ຫຍັງມາໃຫ້ເພິ່ນຕະຫຼອດ. ມື້ນີ້ນ້ອງແພກໍໄດ້ເອົາເງິນນຳໃຫ້ເພິ່ນ 500 ບາດ ໄປຊື້ຢາ. ນີ້ຄົນໄປສົ່ງກີຕາ ເອົາໄມ້ຜູກແຂນກັບຍາ ແລ້ວເຮົາກໍຊິອອກໄປລັດລົດ. ອັນນາ ອັນນາ ສະບາຍດີແລ້ວ. ໂອ້ ເດັກໆຫາກະຕື່ນນອນ. ກີຕາ ກີອະລຸໄດ້ເຈົ້າແຕ່ ມາກ້ຽງ ຝົນຕົກ. ເຮົາກໍຊິອອກໄປລັດລົດສອງແຖວ ຂຶ້ນປາກຊັນ. ຕອນນີ້ນ້ອງແພກໍໄດ້ຮອດສາລາແລ້ວ ຝົນຕົກແມ. ນີ້ ອັນນີ້ຂອງເຮົາ ແລ້ວກໍມີພວກເຫັດປວກ ແລ້ວກໍເຫັດຂົມ. ປະມານອີກ 30 ນາທີພຸ້ນແຫຼະ ລົດອອກ. ຕອນນີ້ນ້ອງແພກໍໄດ້ຂຶ້ນລົດແລ້ວ. ອັນນີ້ເຂົາເຈົ້າຊື່ຮ້ອງເປັນລົດເມ ລົດເມຂຽວເຂົາເຈົ້າຮ້ອງ. ຂົວແມ່ນ້ຳກະດິງ. ຕອນນີ້ນ້ອງແພກໍມາຮອດປາກຊັນແລ້ວ, ເຮົາກໍຊິແວະກິນເຂົ້າປຽກແລ້ວຄ່ອຍຂ້າມດ່ານ. ມີເຂົ້າປຽກ ແລ້ວກໍມີຜັກ ມີກະປິພ້ອມ ແລ້ວກໍພິກ. ຕອນນີ້ນ້ອງແພກໍໄດ້ຂຶ້ນສາມລໍ້ແລ້ວ, ເຮົາຊິໄປດ່ານກ່ອນ. ໄປກິນເຂົ້າປຽກຢູ່ໜ້າຕະຫຼາດ ແລ້ວເຮົາກໍຊິໄປດ່ານ. ນີ້ຕົວເມືອງປາກຊັນ. ຕອນນີ້ເຮົາມາຮອດບຶງການແລ້ວ, ນ້ອງໃໝ່ໄປຮັບ, ເຮົາຊິມາຝາກເຫັດປວກໄປກຸງເທບ. ຕອນນີ້ກັບນ້ອງໃໝ່ກໍມາກິນຂ້າວ ນີ້ລາບ ແລ້ວເຮົາກໍຊິເດີນທາງໄປທີ່ພັກເຮົາເນາະ. ມື້ອື່ນນ້ອງແພກໍຊິເດີນທາງໄປກຸງເທບ ແຕ່ວ່າພັກຢູ່ບຶງການຄືນໜຶ່ງກ່ອນ. ຕອນນີ້ເຮົາກໍມາຮອດທີ່ພັກແລ້ວນີ້. ນ້ອງແພນອນບຶງການຄືນໜຶ່ງ, ອັນນີ້ກໍກະເປົາ ແລະ ນ້ອງແພກໍຊິເດີນທາງໄປອຸດອນ ແລ້ວກໍເດີນທາງເຂົ້າກຸງເທບ. ດຽວຕອນເຢັນເຮົາຊິອອກທ່ຽວລິມໂຂງ. ດຽວນ້ອງແພຊິຖ່າຍຄລິບລິມໂຂງໃຫ້ພີ່ນ້ອງໄດ້ຕິດຕາມຮັບຊົມນຳກັນ. ຕອນນີ້ເຮົາກໍມາກິນໝູກະທະ. ນີ້ ນອນຕື່ນລະ ນອນ 3 ຊົ່ວໂມງແລ້ວ ເຮົາກໍມາກິນໝູກະທະ ແລ້ວເຮົາກໍຊິໄປຫຼິ້ນລິມໂຂງຕໍ່ຕອນແລງ. ຕອນນີ້ເຮົາກະພານ້ອງໃໝ່ມາເລາະ ມາເລາະຕະຫຼາດລິມໂຂງ. ເສຍດາຍມື້ນີ້ຝົນຕົກ ວ່າຊິພາກັນນັ່ງຫຼິ້ນ ແຕ່ວ່າຝົນຕົກ ເຮົາຊິມາເລາະຊື້ຂອງກິນ ແລ້ວກໍຊິກັບຫ້ອງ. ເຮົາຊິມາຫາເບິ່ງໄສ້ກອກອີສານ ດົນແລ້ວບໍ່ໄດ້ກິນ ເພາະວ່າດົນໄດ້ມາແລ້ວເດ້ ແບບວ່າຮ້ານຂາຍຂອງອັນຕອນກາງຄືນບັກຫຼາຍໆເລີຍ ເປັນຕະຫຼາດ. ນີ້ເຮົາໄດ້ແລ້ວໄສ້ກອກອີສານ ມັນຢູ່ຮ້ານສຸດທ້າຍເລີຍ ເພື່ອຊິອັນນັ້ນ ແຕ່ວ່າຄົນຫຼາຍຢູ່ເດ້ ຖ້າບໍ່ຝົນຕົກນີ້ເຂົາເຈົ້າກໍມານັ່ງຫຼິ້ນຢູ່. ຕອນນັ້ນນ້ອງແພຢູ່ບຶງການ ນ້ອງແພກໍອອກມາຕະຫຼອດນັ່ງຫຼິ້ນຕົງນີ້. ຕອນນີ້ເຂົາເຈົ້າເຮັດໃໝ່ເນາະ ຈະເລີນຂຶ້ນຫຼາຍລະ. ນີ້ເຮົາໄດ້ສະຫຼັດໂລພ້ອມ ໜ້າກິນມາກ. ເຮົາກໍໄດ້ເນື້ອຊີ້ນປີ້ງ ເນື້ອຍ່າງ ແລ້ວກໍຊິອອກໄປລົດ ແລ້ວກໍກັບຫ້ອງ ເພາະວ່າຝົນຕົກ ຄົນກໍຫຼາຍຢູ່ເດ້ ແຕ່ວ່າຖ້າບໍ່ຝົນເຂົາເຈົ້າຊິນັ່ງຫຼິ້ນ ແຕ່ວ່າອັນນີ້ຝົນຕົກ ເຂົາເຈົ້າກໍບໍ່ທັນໄດ້ມາ. ດຽວກໍຊິເຂົ້າກັບຫ້ອງລະ. ຝົນກະເລີ່ມຢຸດລະ ເຮົາກະພານ້ອງໃໝມານັ່ງຫຼິ້ນ. ມັນຢູ່ພຸ້ນນະ ນ້ອງແພບໍ່ໄດ້ມາຢູ່ດົນລະນີ້ ອັນເຂົາເຈົ້າເຮັດອັນຮອດພຸ້ນລະແມ ເຮັດອັນ ເຂົາເຈົ້າຮ້ອງອີ່ຫຍັງ ຮ້ອງເຮັດທີ່ທ່ອງທ່ຽວແມ ທີ່ທ່ອງທ່ຽວ. ອັນນັ້ນກະຝັ່ງ ອັນນັ້ນຈະເປັນຝັ່ງລາວ ຝັ່ງລາວອັນນັ້ນ. ອັນນັ້ນກໍມີ ເຂົາເຈົ້າເປັນລິມໂຂງ ນັ່ງຫຼິ້ນແບບໄທນີ້ລະ ຂາຍຂອງພ້ອມ. ນ້ອງແພມາຢູ່ບຶງການ 8-9 ປີເນາະ ແລ້ວກໍຍ້າຍໄປກຸງເທບ ໄປເຮັດວຽກຢູ່ກຸງເທບ. ຖ້າບໍ່ຝົນນີ້ຄົນເຕັມໄດ໋ນີ້ ແຕ່ວ່າຝົນຕົກ ຄົນລະບໍ່ຫຼາຍ. ພານ້ອງໃໝໄປຊື້ຂ້າວ ເຮົາກໍມານັ່ງກິນ. ນີ້ ເຮົາໄດ້ກັບຂ້າວ ອັນນີ້ຊິເປັນສົ້ມຜັກ ແລ້ວກະສະຫຼັດໂລ ແລ້ວກະໄສ້ກອກອີສານ ໝູ ໄກ່ບໍ ຕັບໄກ່ ແລ້ວກະເຮົາມາຊິວເບຍລາວພ້ອມ. ມາ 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 ມານັ່ງຫຼິ້ນນຳກັນພີ່ນ້ອງ ຢູ່ລິມໂຂງບຶງການ ເຫັນປະເທດລາວພ້ອມ. ນີ້ອາຫານເຮົາ ມີຢຳ ມີສະຫຼັດ ແລ້ວກະສົ້ມຜັກ ແລ້ວກະເນຍ ຢາກກິນນະ ດົນແລ້ວບໍ່ໄດ້ກິນ ນ້ຳລຳໄຍ ນ້ຳລຳໄຍ ແກ້ວດຽວກັບ ແກ້ວດຽວ ແລ້ວກະໄດ້ກັບເມືອນອນນະ. ມື້ອື່ນເດີນທາງກັບກຸງເທບອີກ ແວະນ້ອງໃໝເພິ່ນເຮັດງານບຶງການ ນ້ອງແພຊິເຂົ້າກຸງເທບ. ມາ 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 ພີ່ນ້ອງ ມາຫຼິ້ນລິມໂຂງນຳກັນ.